ສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ. ມື້ນີ້ຊິມາເຮັດເມນູລາບປາພີ່ນ້ອງ. ນ້ອງເຈົ້າບໍ່ໄດ້ກິນຕັ້ງແຕ່ດົນໆເລີຍ. ຊູຊີໄປໄດ້ປາ ປາ ສາຍາກັບປາຫົວແດງບໍ່ມີແຮງຍ່າງພີ່ນ້ອງ. ເອົາພີ່ນ້ອງ ນີ້ໄປເບິ່ງກັນ. ຂັ້ນຕອນທີແລກກໍຊິດັງໄຟກ່ອນ ຕົ້ມຫົວເພິ່ນກ່ອນເນາະ. ຕົ້ມເອົານ້ຳຊຸບ. ແມ່ນ. ກ່ອນຖ່ານຈະດີກ່ອນເຮົາ. ສັ່ງກະເພາະ ບໍ່ໄດ້ກິນລາບປາຕັ້ງແຕ່ດົນໆແລ້ວພີ່ນ້ອງ. ຊິເຮັດລາບໜຽວ ລາບແຫຼວ ລາບແຫຼວ ແຕ່ວ່າເປັນລາບປາຫັ້ນແຫຼະ. ປາຊິຕົກສະລິງໄດ້ ໃສ່ເບິດເລີຍ. ນີ້ພີ່ນ້ອງ ອັນນີ້ຊິເອີ້ນວ່າຂີ້ຕົກ ຂຶ້ນຢູ່ຕາມຕົ້ນກຸງນີ້ ແນວອ້ອຍໄຟ ໃຫ້ສ່ຳໃດກໍໃສ່ສ່ຳນັ້ນເນາະ. ໂອ້ ບໍ່ເຄີຍເອົາມາຍ່າງ. ໃສ່ມື. ລອຍໄຟຕິດບໍ່? ໂອເຄ ຕິດ. ນີ້ພີ່ນ້ອງ ອັນນີ້ຊິເປັນປາຈີນເດີ້ພີ່ນ້ອງ. ປາຈີນ ອ້າຍສະຍິງເພິ່ນໄປຕຶກມາມື້ວານ. ປາ ປະມານໂຕລະໂລພຸ້ນຈ້ານີ້ ໃຫຍ່ໆເດີ້ທຸກຄົນ. ຊິຕົ້ມຫົວເພິ່ນກ່ອນ. ປາດເນາະ. ປາໜອງນັ້ນແຫຼະພີ່ນ້ອງ ອັນນີ້ນະ. ແຕ່ວ່າປາໜອງສະຍິງນະ ມັນເປັນໜອງ ໜອງກວ້າງ ໜອງແບບຝຸ່ນອີ່ຫຍັງມັນໄຫຼລົງຫັ້ນນະ ມັນກໍເລີຍໂຕໃຫຍ່. ໜອງຂີ້ໝູລົງ. ອູ້ ຜ້າບໍ່ເຂົ້າຫູ ນີ້. ເອົ້າ ມັນຄືບໍ່ແນວນີ້ ມັນຄືບໍ່ແນວນີ້. ພີ່ນ້ອງ ບັດນີ້ຊິມາເບິ່ງອັນສະຍິງເພິ່ນແກງໜັງປາ ແຕ່ວ່າ ໂອ້ ສົງໄສວ່າເພິ່ນ ໃຫ້ມັນເຮັດຜ້າຂາວໂພດວ່າຊະ ສະຍິງ. ຈ້າ. ຜັກຍ່ອງໃສ່ກັນໂລດນະ ບັດແລ້ວເຮົາກໍຂົ້ວຄືເກົ່ານະ. ອູ້ ຜ້າຂາວໂພດສະລິນເດີ ຈະມາເຊື່ອຂ້ອຍ. ມາພີ່ນ້ອງ ບັດນີ້ຫຼັງຈາກທີ່ນ້ອງເຮັດແລ້ວ ແລ້ວເອື້ອຍລອງຕໍ່ ບັດນີ້ວ່າຊິເປັນຈັ່ງໃດ. ສະຍິງມັນພົນຜ້າຂາວໂພດ ແລ້ວມັນແບບ ມັນປາດອັນໜັງ ມັນເຂົ້າໄປຕົວນະ. ເຮັດກັບນ້ອງກໍຊິປະມານດຽວກັນ ແຕ່ວ່າເພິ່ນວ່າໃຫ້ເອົາໜັງອອກນະ. ຄັນເຮົາພົນມີດບໍ່ເຂົ້າປານໃດ ມັນກໍຊິປາດໄປຕາມໜັງ. ສ່ຳໃດສ່ຳໜຶ່ງກໍເອົາລົງມາໃສ່. ມັນຢູ່ຍາກໆຢູ່ພີ່ນ້ອງເອີຍ. ສ່ຳໃດສ່ຳໜຶ່ງກໍເອົາລົງໄປຕົ້ມໃຫ້ມັນ. ຈັກສະຂ້ອຍເນາະ ເຂົາບໍ່ໄດ້ເອົາໜັງມັນອອກມາໃສ່. ເອົາ ນີ້ທຸກຄົນ ສະລິນເພິ່ນກຳລັງຜັກໝຸ່ນໆ ແລ້ວກໍປັ້ນນ້ຳມັນອອກ. ແມ່ຍ່າທຳເຊນລາວເຮັດນະ. ປັ້ນເອົາໄດ໋ ປັ້ນນ້ຳມັນ ເຮົາຜັກໝຸ່ນແລ້ວກໍປັ້ນ. ມັນມີນ້ຳບໍ່? ຂ້ອຍເຫັນລາວເຮັດມື້ອັນ ເອົາສູດມາເບິ່ງນະ. ນັ້ນພໍ່ຫັ້ນເດ້ ປັ້ນແລ້ວກໍໄປປັ້ນ. ນີ້ທຸກຄົນ ກຳລັງຕັ້ງໝໍ້ ຕັ້ງໝໍ້ຊິຕົ້ມຫົວປາທຸກຄົນ. ນີ້ທຸກຄົນ ອັນນີ້ສາວຍິງເພິ່ນກຳລັງຊິຕົ້ມຫົວປາ ກຳລັງຕົ້ມນ້ຳກ່ອນ ແລ້ວກໍຊິໃສ່ສົ້ມມະຂາມ. ຕົ້ມນ້ຳປາແດກ ຊິເຮັດອັນນ້ຳຊຸບເພິ່ນຫັ້ນເດ້ ນ້ຳຊຸບຊິລາບປາ. ຂາດບໍ່ໄດ້ກໍຄືຂະໜໍເດ້ສາວຍິງ ເຮັດຫຍັງກໍຕ້ອງໃສ່ຂະໜໍ. ນ້ຳຊຸບມັນນະພີ່ນ້ອງ ຄັນເຮົາປຸງນົວໆແລ້ວ ເຮົາໄປລາບມັນກໍຊິແຊບ. ມາພີ່ນ້ອງ ວ່າ ຫົວປາລົງ ນ້ຳເດືອດແລ້ວ. ຕົ້ມຄ້າງໄວ້ນີ້ແຫຼະພີ່ນ້ອງ ດຽວເຮົາຊິໄປຕຳເນື້ອເພິ່ນກ່ອນບາດນີ້. ອີຫຍັງ? ອັນນີ້ມັນແຕກ ຜົງລົມ. ມາພີ່ນ້ອງ ມາເບິ່ງ ອັນສາວຍິງເພິ່ນກຳລັງຊິປຸງ. ວິທີລາບປາຂອງຊາວລາວກໍຊິປະມານນີ້ແຫຼະພີ່ນ້ອງ ກ່ອນຊິອັນໄປຕຳກັບປຸງອັນປາແດກ ເກືອ ແປ້ງນົວ ໝາກພິກກ່ອນ. ເກືອ ເກືອນຳບໍ່? ໃສ່ເກືອນຳ ມັນເຄັມແລ້ວມັນຊິແຂນເຂົ້າກັນຫັ້ນເດ້. ໃສ່ອີກ. ຕຳ ລາບປານີ້ ເວລາເອົານ້ຳໃສ່ນະ ປ້າ ຂຶ້ນນ້ຳຂະໜາດໃດ. ແມ່ ມາເດີພີ່ນ້ອງ. ຕຳ ຕຳ. ມາເດີ ມາເດີພີ່ນ້ອງ ມາເຮັດລາບປາສ່ວນຊາວລາວ. ມື້ແລກຊິປ່ຽນແຜນ ເອື້ອຍໃຫຍ່ຊິຕຳຕໍ່ ຕຳຜູ້ດຽວນີ້ບໍ່ໄດ້ ມັນໜຽວ. ແມ່ນ ແຮງຕຳແຮງໜຽວຫັ້ນນະ ຄັນເຮົາລາບ ເຮົາຊິເອີ້ນວ່າແຮງຄົນ ແຮງຂຶ້ນນ້ຳ. ຕອນແລງນີ້ກໍໜ້າຊິເປັນອັນເມນູລາບປານີ້ແຫຼະພີ່ນ້ອງ ເພາະວ່າບໍ່ໄດ້ກິນຕັ້ງແຕ່ດົນໆແລ້ວ. ຊວນສາວຍິງເພິ່ນອັນມາລາບ ອ້າຍເພິ່ນຕຶກໄດ້ມື້ວານນີ້ ເພິ່ນວ່າໄດ້ປາຈີນໂຕບັກໃຫຍ່ໆ ກໍເລີຍຊວນເພິ່ນເຮັດເມນູລາບປາ ລາບແລ້ວ. ຫຼັງຈາກທີ່ເຮົາປຸງເກືອ ແປ້ງນົວ ໝາກພິກ ເຂົ້າຂົ້ວລົງແລ້ວ ເຮົາກໍຊິນຳມາຕຳໃຫ້ມັນແຫຼວໆ ຄ້າຍໆວ່າຕິດສາກຂຶ້ນມາ ຕຳຈົນມັນແບບແຫຼກໆ ຈັ່ງເຮົາຊິມາເອົານ້ຳຊຸບມັນມາໂຄນໃສ່ກັນ. ຟົດແລ້ວພີ່ນ້ອງ ສາວຍິງເພິ່ນຊິຕັກອັນ ຊິຕັກເອົານ້ຳມັນບໍ? ໂອເຄ ຕັກເອົານ້ຳ ຕັກເອົານ້ຳໄປເຮັດນ້ຳມັນລາບເດ້. ໃຫ້ເພິ່ນເຢັນ. ເອົານ້ຳລົງທຸກຄົນ ປາດ ເພິ່ນກິນນ້ຳ. ຄົນອື່ນລາບນະບໍ່ຄືສາວລິນລາບເດີ ຄົນອື່ນລາບມັນຊິຖອກນ້ຳລົງເທື່ອລະໜ້ອຍເທື່ອລະໜ້ອຍ ແຕ່ວ່າສາວລິນນະລາບຖອກນ້ຳລົງຈວກໂລດ ແຕ່ວ່າຖ້າຖອກຫຼາຍນະມັນຕາຍດິກນ້ຳເດ້. ເຮົາກໍລົນບໍ່ຂຶ້ນກໍຄືແລ້ວເລີຍ ແຕ່ວ່າຂ້ອຍເຄີຍລາບນະ ຖອກຫຼາຍກໍໄດ້ຢູ່ ຖ້າຜູ້ເຮັດເປັນ. ເຫັນບໍ່? ຊ່ວຍກັນເຮັດພີ່ນ້ອງ ໄດ້ເຮັດຫຍັງ? ລາບປາ ຊ່ວຍກັນລາບປາ ຊ່ວຍກັນລາບພີ່ນ້ອງ ຊ່ວຍກັນລາບ. ເອົາໄປຄລິບເລີກເດີ ສາວຍິງ ຜູ້ໜຶ່ງຈັບ ຜູ້ໜຶ່ງອັນຄົນ. ຖ້າລາບປານີ້ຊິເອົາຂຽດຫຼືເອົາຫຼຽວກໍແລ້ວແຕ່ເນາະ ແລ້ວແຕ່ເຮົາມັກ. ໃສ່ຫອມລົງແລ້ວນະ ໃສ່ຫອມລົງມາ ໃສ່ຊີຫຼາຍໆ ຫອມໆ ແຊບ. ນີ້ທຸກຄົນ ຕາມດ້ວຍຫອມ ເຮົາບໍ່ມີຜັກຫອມນ້ອຍພີ່ນ້ອງ ມີແຕ່ຜັກຫອມບົວ ໃສ່ໃບຜັກບົວ ຜັກຫອມນ້ອຍເຖົ້າເບິ່ງ ຫອມນ້ອຍເຖົ້າບໍ່? ປ້າ ສາວຍິງຈະມາເບິ່ງດູໜ້າຕາມັນ ມາຖ່າຍໃຫ້ພີ່ໆ FC ເບິ່ງແດ່ໃກ້ໆ ຂອງເຈົ້ານັ້ນ. ນີ້ຄົນ ສາວລິນກຳລັງຂະລົນ ອັນນີ້ແຫຼະພີ່ນ້ອງ ເຂົາຈະເອີ້ນວ່າລາບແຫຼວນະ ເພາະວ່າມັນຢາກເລະໆ ລາບ ກໍເລີຍເອີ້ນວ່າລາບແຫຼວ. ນີ້ ໜ້າຊິໄດ້ແລ້ວທຸກຄົນ. ໄດ້ບໍ່? ດຽວ ແມ່ນ ດຽວເຮົາແບ່ງໃຫ້ສາວຍິງກ່ອນ ຈັ່ງຊິເຕີມໝາກພິກລົງບັດນີ້. ໂອເຄ ປາ ທຸກຄົນ ສາວລິນເພິ່ນໃສ່ໝາກພິກລົງໄປແລ້ວ ເພິ່ນຊິແບ່ງໄປໃຫ້ພໍ່ໃຫຍ່. ພໍ່ໃຫຍ່ນະ ຄັນໄດ້ກິນລາບປາແລ້ວກໍ ປ້າ ສຸດຍອດ ລາວວ່າກົວຫັ້ນຊີ້ນ ລາວຄວາມລາວມັກ. ຜູ້ເຖົ້າກໍຈັ່ງຊີ້ແຫຼະພີ່ນ້ອງ. ຮຽບຮ້ອຍ. ນີ້ທຸກຄົນ ແລ້ວແລ້ວພີ່ນ້ອງ ອັນນີ້ຊິແບ່ງລົງໃຫ້ພໍ່ໃຫຍ່. ດຽວເຮົາຊິພາພີ່ນ້ອງໄປເກັບຜັກກະໂດນມາກິນກັບລາບປາພີ່ນ້ອງ. ຜັກກະໂດນກໍຢູ່ໃນໃກ້ທີ່ເຮືອນສາວຍິງນີ້ແຫຼະ ຍອດເພິ່ນນະພໍດີກິນໂລດ. ແຕ່ວ່າແຖວລຸ່ມນະແກ່ແລ້ວ. ນີ້ສາວຍິງເພິ່ນ ຄືໃສ່ນ້ຳຫຼາຍແທ້. ແລ້ວກໍຕັກເອົາຕົວອື່ນລົງ ຕັກເອົາແຕ່ຕອນມັນອອກ. ນີ້ທຸກຄົນ ໄດ້ແລ້ວ ແລ້ວກໍເມືອແລ້ວພີ່ນ້ອງ ແບ່ງກັນ ບໍ່ໄດ້ກິນນຳກັນ ເພາະວ່າສາວລິນກໍຍັງບໍ່ທັນໄດ້ໜຶ້ງເຂົ້າ. ດຽວຊິມາໜຶ້ງເຂົ້າກ່ອນພີ່ນ້ອງ.